ປ່ຽນກໍບໍ່ໄດ້ເງິນອ້າຍເອງໄດ້ ເອົາເງິນໃນນີ້ໄດ້ປ່ຽນໃຫ້ຫັ້ນ. ໄດ້. ອ້າຍກໍບໍ່ໄດ້ມີເງິນແມ່ນຫຍັງດອກ ກໍກ້ອງກໍໄດ້ເຫັນຢູ່ວ່າສາວເບວ ຊິເອົາເງິນນ້ອງເພິ່ນນີ້ແຫຼະ ລາຍນີ້ເລີຍ. ລຸ້ນຫຍັງກ່ອນເຮຍ? ຈັກລຸ້ນຢູ່ບໍ່? 222. ບໍ່ນີ້ ອີກລຸ້ນຫຍັງ? ລຸ້ນ TECNO ບໍ່ຮູ້ຄືກັນ. Oppo. Oppo ບໍ່? ແມ່ນບໍ່ Oppo? ບໍ່ແມ່ນ Oppo ແມ່ນບໍ່? Oppo. Oppo ບໍ່ແມ່ນແບບນີ້ອະ. Oppo. ແມ່ນ. ເອົາ ມາພີ່ນ້ອງມາ ເປີດຄລິບເປີດພາບມາອີກ ບາດນີ້ຊ່ວງຄ່ອຍຄ່ຳລົງແລງພີ່ນ້ອງ ຕາເວັນໃກ້ຊິຕົກດິນແລ້ວພີ່ນ້ອງ 6 ໂມງກວ່າ ຍັງຢູ່ບ້ານຢູ່ເຮືອນຂອງນ້ອງນ້ອຍເພິ່ນຢູ່ພີ່ນ້ອງເອີຍ ຕອນນີ້ກໍໄດ້ເນາະ. ເອົາ ພໍດີວ່າທາງນ້ອງປາໄຊກໍຍັງບໍ່ທັນໄດ້ກັບພີ່ນ້ອງເອີຍ ຍັງຢູ່ນ້ອງເພິ່ນ ອາດຊິມາສົ່ງນ້ອງເພິ່ນ ກໍເລີຍວ່າແວະນ້ອງເພິ່ນວ່າຊິເອົາອີ່ສັງ ເດັດຜັກເດັດຫຍ້າກ່ອນວ່າຊັ້ນພີ່ນ້ອງເນາະ. ເອົາ ກ່ອນອື່ນເບິດກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດນະພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນ ກໍພໍ້ໆກັນກັບນ້ອງພັດໄຊອີກແລ້ວພີ່ນ້ອງເອີຍເນາະ. ຊ່ວງຄ່ອຍຄ່ຳລົງແລງພີ່ນ້ອງ ມາ ມາ ເດີ ຮ້ອນແຮງພີ່ນ້ອງເອີຍ ເມື່ອຕາເວັນກະ ເມື່ອຊ່ວງແລງໆກະໄຄແດ່ພີ່ນ້ອງເນາະ. ໂອ້ ພໍ່ນ້ອງນ້ອຍເພິ່ນເຮັດຫຍັງພີ່ນ້ອງເອີຍ? ເຮັດແລ້ວສູບນ້ຳມັນໜຶ້ງເຂົ້າບໍ່ແມ່ນເນາະ ລາວຫົດຜັກບໍ່? ເອີ ຫົດຜັກພີ່ນ້ອງເອີຍ. ຍັງຫົດຢູ່ບໍ່? ຄືໄດ້ວ່າປ່ອຍເບິດແຫຼະ ຍັງຫົດຢູ່ຕິ? ເຈົ້າເຮັດຕຳໝີ່ ເຮັດແບບນີ້. ຫຶ? ຕຳໝີ່ ຢາກຕຳໝີ່ ຕຳໝີ່ມື້ແລງ ມື້ແລງຊິມາຕຳໝີ່ ຕຳຢູ່ໃສ? ກິນນຳດີກວ່າ. ເອົ້າ ຕຳຢູ່ເຮືອນ ບໍ່ມີປາແດກນີ້. ດຽວນີ້ເຮັດກິນຢູ່ເຮືອນແລ້ວບໍ່ດຽວນີ້? ເຊັດມືເດີ ມືປຽກບໍ່? ເອີ ມັນບໍ່ມີປາແດກເດ້ຢູ່ນາ ແມ່ຊື້ປາແດກ. ຊິເມືອຕຳໝີ່ຢູ່ເຮືອນ. ໂອ້ຍ ເອີ ໃຜຊິຕຳ? ເຮົານີ້ແຫຼະ. ເອົ້າ ມາແຕ່ວ່າຕຳບໍ່ເປັນ ບັດຊຸມາຢູ່ຕຳບໍ່ເປັນ ນ້ອຍເອີຍ ຕຳກິນເອງ. ຢາກໂຊສີມືຊື່ນີ້ເນາະ. ເອົາ ເອົາບໍ່ຜັກບົງ? ບໍ່ ເອົາແຫຼະ. ງາມເດ້ ຫົດມັນແລ້ວ. ຫຶ? ງາມເດ້ ຫົດມັນແລ້ວເນາະ. ຕອນນີ້ຍັງນ້ອຍໆກັນ. ຕຳໝີ່ບໍ່? ໂດຍ ມັນຊິຍາກຫຍັງຕຳໝີ່ ຄືເຮົາຕຳບັກຫຸ່ງ ບັກເຂົ້າປຸ້ນນີ້ແຫຼະ. ຕຳເປັນບໍ່ບັກຫຸ່ງ? ເປັນ ແຕ່ເຮົາຕຳບໍ່ແຊບ ເຮົາຕຳ ນ້ອງໄປຊື້ ແຊບບໍ່ແຊບ ມັນຂຶ້ນກັບປາແດກ. ໄປຊື້ຢູ່ຮ້ານແບບວ່າແຊບ ບໍ່ແຊບນະ. ຂຶ້ນກັບປາແດກ ຂຶ້ນກັບປາແດກ ແຊບບໍ່ແຊບນະ ແຕ່ຄົນຕຳກໍກ່ຽວຢູ່. ບໍ່ແຊບກໍບໍ່ແຊບຕົວະ. ເຮົາກໍລວກ ຄືເຮົາລວກມັນກິນນີ້ແຫຼະ ໝີ່ກໍເຮົາລວກກ່ອນ ເຮົາຕຳເຄື່ອງປຸງແລ້ວ ແລ້ວເຮົາໃສ່ປາແດກ ໃສ່ໝາກເຜັດ ໝາກນາວ ເຄື່ອງແດ່ ແລ້ວກະໝີ່ເຮົາລົງຕາມຫຼັງ ເຮົາຍວກໆໆໆ ຄືບັກຫຸ່ງນີ້ແຫຼະ ແບບຕຳບັກຫຸ່ງ ສ່ຳນີ້ແຫຼະ. ຍາກອີ່ສັງ ຜັກກໍເຮົາກໍລວກ ລວກຊິໃສ່ ລວກໃສ່ ໃສ່ກະຫຼ່ຳບໍ່ ຜັກບົ້ງບໍ່ ກໍລວກຊະກ່ອນຜັກ ຄັນບໍ່ຢາກລວກກໍກິນກັບກໍໄດ້ ກໍແລ້ວແຕ່ ມັນຍາກດອກຕຳໝີ່ຊິ. ແຊບ ແຊບ ເຮົາຕຳແບບ ໄປຊື້ເອົາແລ້ວແຊບບໍ່? ແມ່ນລະ. ດຽວຊັ້ນເພິ່ນຊິເປີດຮ້ານ. ເຮົາຕຳມັນກໍແຊບ. ພໍບໍ່? ສາມໂຕແລ້ວ ໂຕກິນເນາະ ຊິມາຖາມກັນ. ເອົາໂຕນີ້ກ່ອນ. ຖົ່ວໝາກແຕງນີ້ຮຽບຮ້ອຍເບິດເນາະ. ຕາຍເບິດແລ້ວພີ່ນ້ອງ. ຕາຍເບິດແລ້ວ. ຄ່ຳມາ ຄ່ຳມາພີ່ນ້ອງ ວາບເດ້ບາດນີ້ 6 ໂມງສ່ຳນີ້ ຄັນຍາມໜາວເລີຍ ໂອ້ຍ ນອນແລ້ວ ຊິນອນແລ້ວ. ຊິຫຼັບແລ້ວ. ນີ້ຍາມຮ້ອນຊື່ພີ່ນ້ອງ 6 ໂມງປາຍນີ້ຍັງອັນ ຍັງມີແສງຢູ່ ຍັງຮອດບໍ່ມືດ. ໄປ ພໍແລ້ວ ພໍແລ້ວບໍ່? ແຕ່ພໍໂຕຫົດເບິ່ງຊ່ວງນີ້ເນາະ. ໂດຍ ໝາກມ່ວງໝາກມຽງນີ້ນະ ຫົດຢູ່ພີ່ນ້ອງເອີຍ. ເບິ່ງ ເອົາເຜັດມາກິນກັບພ້ອມ. ເດ້ ໝາກໂມກໍເດ້ ຊິເປັນແລ້ວເດ້. ຫຶ? ຊິເປັນແລ້ວ ຊິເປັນແລ້ວບໍ່? ເລີ່ມດອກແລ້ວ. ອີດອກບໍ່? ອີດອກຂອງໃສນີ້? ຮະ? ຂັງກັນ. ໂອ້ ໃສ່ດີດໍ ດື້ແທ້. ໃຜ? ດື້ດີດໍ ດໍດີດື້. ແມ່ບໍ່ໄດ້ອອກມາເລີຍບໍ່ແມ່? ບໍ່. ວານນີ້ກໍບໍ່ໄດ້ອອກມາ? ອອກວານນີ້ບໍ່? ເຮົາບໍ່ໄດ້ອອກມາພີ້ ເຮົາພວງໄປ. ມື້ນີ້ນອນບ້ານບໍ່? ໂດຍ. ເອີ. ແລ້ວກັນ. ນັບສາມອີກຄືເກົ່າມື້ນີ້ພີ່ນ້ອງເອີຍ. ຄືເກົ່າ. ສຸດທ້າຍ ຊ້ຳເຕີມເພີ່ມເຕີມຄືເກົ່າ. ດຽວລົມກັບນ້ອງເພິ່ນກ່ອນໜ້ອຍໜຶ່ງເນາະ. ແລງກໍພໍນອນພຸ້ນແຫຼະ ຜູ້ດຽວມື້ແລງກັນເນາະ. ໂດຍ. ມາລວກໝີ່ກິນບໍ່? ໂດຍ. ເອີ ຕຳໝີ່ກິນ. ໂທລະສັບຫາເພຕິ? ໂດຍ. ເພເຄື່ອງໜຶ່ງ. ຍັງຄືບໍ່ເອົາໄປແປງຊະ ມັນເພຈັກມື້ແລ້ວເພ? ກໍແຕ່ ແຕ່ອ້າຍໄປພຸ້ນບໍ່? ຍັງ ເອີ ແມ່ນແຫຼະ ແມ່ນແຫຼະ ແຕ່ອ້າຍໄປ ໜຶ່ງ ສອງ ສາມ ມື້ທີສອງ ທີສາມ ກໍເຮົາໄປເອົານ້ຳກິນ ໃຫ້ມັນຕົກລົງຫີນ. ສາມສີ່ມື້. ໂດຍ ສາມສີ່ມື້ນີ້ແຫຼະ. ບໍ່ມີເງິນແປງບໍ່? ມີແຕ່ບໍ່ພໍ. ມີແຕ່ບໍ່ພໍ. ໂດຍ. ເງິນໄປໃສເບິດ? ເບິດແຫຼະ. ກໍຈ່າຍໃຫ້ອ້າຍເດ້ ໃຫ້ອ້າຍໃຫ້ພໍ່ຊັ້ນນະ. ເປັນຄົນດິນເດ້. ເບິດຮຽບຮ້ອຍ. ເອີຍເນາະ ເອົາ ຄືວ່າແຫຼະພີ່ນ້ອງເອີຍ ໃຊ້ຈ່າຍແຕ່ລະມື້ເນາະ ປາແດກແປ້ງນົວ ແນວບໍ່ໄດ້ຫາພີ່ນ້ອງເອີຍ ຄືນ້ອງເພິ່ນນີ້ກະຊິວ່າບໍ່ໄດ້ຫາກໍວ່າໄດ້ເນາະ. ໂດຍ. ບໍ່ໄດ້ເຮັດຫຍັງອະ ພໍ່ແມ່ກໍບໍ່ໄດ້ເຮັດຫຍັງ ອ້າຍກໍເຮັດຫຍັງ ອ້າຍກໍບໍ່ໄດ້ເຮັດຫຍັງເນາະ. ໂດຍ. ຢູ່ລ້າພີ່ນ້ອງເອີຍ. ອັນນີ້ກິນ ນັບແຕ່ປາແດກແປ້ງນົວ ເຮົາກໍຕ້ອງໄດ້ຊື້ ແມ່ນແຫຼະ ຊື້ທຸກສິ່ງທຸກຢ່າງພີ່ນ້ອງເນາະ. ຍັງບໍ່ພໍເທົ່າໃດຊະ? ມີຢູ່ 250,000. ຈໍເທົ່າໃດ? 400,000. ມີຢູ່ 250,000. ໂດຍ. ໃຫ້ອ້າຍເມືອແປງໃຫ້ບໍ່? ຄືຊິໄປແປງເອງ? ອ້າຍເມືອແປງໃຫ້ກໍໄດ້. ອ້າຍເມືອແປງໃຫ້ກໍໄດ້. ບໍ່ ເພາະວ່າອັນ ພີ່ນ້ອງອ້າຍເພິ່ນກໍແປງຢູ່ ເພິ່ນເປັນຊ່າງແປງໂທລະສັບມີຢູ່. ໂດຍ. ແຕ່ວ່າອ້າຍເມືອແປງໃຫ້ແລ້ວ ບໍ່ ມື້ອື່ນແນ່ບໍ່ໄດ້ມາໃດ ມື້ອື່ນນີ້. ໄດ້ຊະ. ບອກໄວ້ກ່ອນວ່າມື້ອື່ນນີ້ອ້າຍຊິເມືອບ້ານໂຄກ ຊິເມືອບຸນບັ້ງໄຟມື້ອື່ນນີ້. ໂດຍ. ຍັງບໍ່ໄດ້ຂຶ້ນມາຫຍັງເນາະ. ໂດຍ. ຄັນບໍ່ເປັນມື້ຮື ມື້ຮືນີ້ກະຟັງເບິ່ງ ມື້ຮືນີ້ກະຈັກຊິຂຶ້ນມາຫຼືບໍ່ພີ່ນ້ອງເນາະ. ໂດຍ. ຖ້າຟັງເບິ່ງຕົວຈິງ ຄັນວ່າບໍ່ຄາວຽກຄາງານກໍຊິຂຶ້ນມາຢູ່ພີ່ນ້ອງເອີຍ. ແຕ່ກະຄັນວ່ານັ້ນນີ້ ມື້ອື່ນນີ້ບໍ່ໄດ້ຂຶ້ນມາ ກະແນວວາງແຜນໄວ້ຫັ້ນນະພີ່ນ້ອງເອີຍ. ຄັນວ່າມັນຊິເປັນໄປຕາມຫົວ ໂດຍ. ຕາມເຮົາຄິດຫັ້ນນະ. ແຕ່ມື້ວັນທີ 12 ນີ້ຊິຂຶ້ນມາ ວັນຈັນຖືກວັນທີ 12. ໂດຍ. ແມ່ນບໍ່? ວັນທິດເນາະ ວັນທິດ. ມື້ນີ້ວັນສຸກບໍ່? ວັນເສົາ ວັນທິດ. ວັນສຸກ ວັນເສົານີ້ຖືກວັນທີ 11 12 ນີ້ຖືກວັນທິດ. ໂອ້ ສະແດງວ່າວັນເສົາມື້ອື່ນເນາະ. ແມ່ນ ມື້ອື່ນນີ້ແຫຼະ. ເອີ. ເຮັດຫຍັງ? ຖາມຊື່ ເຮົາບໍ່ໄດ້ຮູ້ຈັກວັນໃດ. ບໍ່ຈັກມື້ຈັກວັນ? ບໍ່ ເຮົາເວົ້າໄປຊື່ເດ້ ຖາມຊື່ເດ້ ເຮົາບໍ່ຮູ້ຈັກເລີຍ ມື້ວັນສຸກ ວັນເສົາ ວັນອີ່ຫຍັງ ກໍບໍ່ຖາມ. ບໍ່ໄດ້ຈັກມື້ຈັກວັນແລ້ວ ບໍ່ເຂົ້າໂຮງຮຽນເລີຍ. ຊື້ບໍ່ປາກນຳ. ຍັງຊື້ບໍ່ປາກນຳ. ວ່າດອກ ຫຼິ້ນໂທລະສັບຢູ່ກໍບໍ່ຮູ້ມື້ວັນດີ. ຕົວຫຼິ້ນໂທລະສັບເປັນຢູ່? ເປັນຢູ່ໂທລະສັບ ແຕ່ວ່າເຕີມຊື້ບໍ່ປາກນຳ. ນຳແຫຼະ. ຕົວຊິເອົາໄປແປງເອງບໍ່? ໂດຍ. ໂອເຄ ອາຈານວ່າ ຄັນວ່າຄັນໃຫ້ອ້າຍໄປແປງໃຫ້ ກໍອາດຈະໄປແປງໃຫ້ ເພາະວ່າ ບໍ່ຍາກດອກ ຢ້ານວ່າ ແຕ່ວ່າກະຢ້ານນ້ອງເພິ່ນຢາກຫຼິ້ນຫັ້ນແຫຼະ ພີ່ນ້ອງເອີຍ. ແຕ່ວ່າເຈົ້າຊິໄປແປງເອງກະຕາມໃຈ ເພາະວ່າມື້ ຄະແນນວ່າຊິໃຫ້ອ້າຍໄປແປງໃຫ້ນີ້ ມື້ອື່ນນີ້ອ້າຍບໍ່ໄດ້ມາ. ມື້ຮື ແມ່ນ ເປັນມື້ຮືພຸ້ນແຫຼະ. ກະມື້ອື່ນນີ້ຈັກຊິມີຄົນມາຫາຫຼືບໍ່ແຫຼະ ຂະໜາດນັ້ນໂຕກະແລ່ນອອກໄປດົງເຫັນ. ໂດຍ ໄປແປງ. ແຕ່ເງິນບໍ່ພໍຕິ? ເອົາບໍ່? ເອົາ. ເອົາເທົ່າໃດ? ໂທລະສັບເທົ່າໃດ? ເອົາເລີຍ 200,000. ໂຕມີເທົ່າໃດຕອນນີ້? ເຮົານະ 250,000. ມີຢູ່ 250,000. ໂທລະສັບ 400,000. ໂທລະສັບ 400,000 ຕື່ມອີກເທົ່າໃດເອົາ? 250,000 300,000 400,000 ຕື່ມເທົ່າໃດ? ຈັກແລ້ວ ໂຕກະໄລ່ເອົາແຫຼະ. ໃຜລະ? ກໍຊິໄປກໍຈ້າງຂັບລົດໃສ່ນ້ຳມັນແດ່ເຮົາ. ໂອ້ຍ ຄ້ານເດ້. ເທົ່າໃດອີກບາດນີ້? ໃຫ້ອ້າຍໄປແປງ ຂຶ້ນໄປຂຶ້ນມາແລ້ວຢ່າແຫຼະ. ນະ ໃຫ້ອ້າຍໄປແປງ ຄ່ານ້ຳມັນແດ່ບາດ ຄັນໄປ ໄປກະ ວ້າ ປະມານ ໂດຍສານ. ໄດ້ເວົ້າແລ້ວນ້ຳມັນ ສົມມຸດວ່າ ຄັນເຮົາໄປ ເຮົາກໍແບບບໍ່ຢາກຊື້ ເຮົາກໍຢາກຊື້ອີກບາດ. ຊື້ອັນຊື້ນີ້ອີກຕິ? ແມ່ນແຫຼະ. ເປັນຂະໜົມ ຂະໜົມບົດຢ່າງອີກຕິ? ໂດຍ. ຄືໄງກິນຕາມທາງ. ວ່າແລ້ວ ສົມມຸດມັນມີລົດຈັກນີ້ເດ້ຊະ ເຈົ້າຊິໄດ້ຈູງເອົາແຫຼະ. ເອົາ ມີລົດຈັກ ບໍ່ມີນ້ຳມັນໃສ່ກໍຄືເກົ່າຫັ້ນແຫຼະ ບໍ່ມີເງິນໃສ່ນ້ຳມັນ. ຢ່າມັນ ເຮົາກໍຈອດໄວ້ ເຮົາກໍໄປຫາ. ຈອດໄວ້ກໍຊ່ຳບໍ່ວ່າ. ຕອນນັ້ນຍັງບໍ່ມີເດ້ ເຮົາກໍຈອດໄວ້ ເຮົາມີເຮົາກໍຂີ່. ໂອ້ ທ່ຽວໄປກັບໄປກັບມາເຮືອນໂຕນີ້ກໍຫຼາຍເຕີບໃດ໋ ມື້ລະ 30,000 ພຸ້ນຈັກ ຄັນຊິບໍ່ກົວ. ລົດຈັກ 80,000 ຍັງບໍ່ຢາກເຕັມ. ໂອ້ ເຕັມຖັງເອົາແສນພຸ້ນແຫຼະດຽວນີ້. ໂດຍ. ຄັນວ່າໂຕຊິໄປແປງເອງ ກະຊິເອົາເງິນໃຫ້ ຍາກຫຍັງ? ເສຍຫຼາຍໂພດ. ຮະ? ເສຍຫຼາຍ. ບໍ່ໄປບໍ່? ບໍ່. ເອົາເງິນ ເງິນກໍແມ່ນເງິນອ້າຍເອງດອກ ເງິນເຈົ້ານີ້ແຫຼະ ເງິນທີ່ວ່າເຫຼືອນຳອ້າຍຕອນນີ້ນີ້ແຫຼະ ໄວ້ກໍບໍ່ ຍັງຢູ່ໃນກະເປົານີ້ແຫຼະເນາະ ຍັງບໍ່ໄດ້ຈົກໄປໃສດອກ. ໃຊ່ເລີຍ ນີ້ແຫຼະ ນີ້ຄື ນີ້ເງິນກີບກໍຍັງຢູ່ນີ້. ຈະໃຫ້ໄປປ່ຽນໃຫ້ບໍ່? ໂດຍ ແມ່ນແຫຼະ. ເອົາ ກໍສຸດແລ້ວແຕ່ໃດ ຄັນວ່າຊິເອົາໄປປ່ຽນເອງໄດ້ ຊິເອົາເງິນໃຫ້. ຊິໄປປ່ຽນ ຄັກ. ຍາມໃດຢາກຫຼິ້ນ ມື້ ປ່ຽນມື້ອື່ນກໍແລ້ວມື້ອື່ນບໍ່? ແມ່ນແຫຼະ. ເພາະວ່າອ້າຍບໍ່ໄດ້ຂຶ້ນມາ ບໍ່ເປັນຫຍັງດອກມື້ອື່ນນະ ຢ້ານວ່າຕົກອັນນັ້ນ. ໄປໂພດ ຄຶດຍາກ ໄປໄດ້ບໍ່? ຄິດວ່າກັນເດີ ຢາກໄປແຕ່ວ່າຄ່ານ້ຳມັນມັນແພງນີ້. ຢາກໄປຢູ່ແຕ່ຢ້ານຊື້ນັ້ນຊື້ນີ້ຕິ? ແມ່ນ ໄວ້ດີກວ່າ ຊິໃຫ້ອ້າຍໄປ ໃຫ້ອ້າຍໄປປ່ຽນໃຫ້ບໍ່? ແມ່ນ ຢ່າແຫຼະ. ໂຕປ່ຽນຢູ່ພີ້ຫາ 400,000 ບໍ່? ໂດຍ ແມ່ນ. ແຕ່ວ່າອ້າຍບໍ່ຮູ້ວ່າຢູ່ພຸ້ນຫາຊິເທົ່າໃດໃດ ເພາະວ່າມັນກໍລາຄາບໍ່ຄືກັນ ພີ່ນ້ອງ ຊ່າງຫັ້ນນະ ຖືກກວ່າກໍມີ ແພງກວ່າກໍມີ ແລ້ວແຕ່ ອີງຕາມລຸ້ນ. ໂດຍ. ແຕ່ອ້າຍເມືອປ່ຽນໃຫ້ກໍເອົາມາ ອ້າຍຊິເມືອປ່ຽນໃຫ້ ແລະມື້ ຮື. ມື້ຮື ວັນທິດພຸ້ນແຫຼະ. ຄັນວ່າບໍ່ໄດ້ຂຶ້ນມາກະໂຕກໍເມືອເອົາ. ປ່ຽນກໍບໍ່ໄດ້ເງິນອ້າຍເອງໄດ້ ເອົາເງິນໃນນີ້ໄດ້ປ່ຽນໃຫ້ຫັ້ນ. ໄດ້. ອ້າຍກໍບໍ່ໄດ້ມີເງິນແມ່ນຫຍັງດອກ ກໍມັນກ້ອງໄດ້ເຫັນຢູ່ບໍ່ສາວເບວ? ຊິເອົາເງິນນ້ອງເພິ່ນນີ້ແຫຼະ ລາຍນີ້ເລີຍ. ລຸ້ນຫຍັງກ່ອນນີ້? ຈັກລຸ້ນຢູ່ບໍ່? 222. ບໍ່ນີ້ ອີກລຸ້ນຫຍັງ? ລຸ້ນ TECNO ບໍ່ຮູ້ຄືກັນ. Oppo. Oppo ບໍ່? ແມ່ນບໍ່ Oppo? ນີ້ນະ ບໍ່ແມ່ນ Oppo ແມ່ນບໍ່? Oppo. Oppo ບໍ່ແມ່ນແບບນີ້ອະ. Oppo. ແມ່ນບໍ່? ຕ້ອງອອກສຽງຖືກເລີຍ Oppo. ຈັກລຸ້ນຫຍັງ? Vivo. ໂອ້ຍ ນີ້ແຫຼະ. Vigo. ລຸ້ນຫຍັງ? Vigo. Isuzu. ກໍມີບໍ່ ອັນນີ້ເພິ່ນໃສ່ ອັນນີ້ ນີ້ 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 ລຳໂພງມັນນີ້ນະ ເຮົາປ່ຽນມາແຕ່ເທື່ອ ບໍ່ເຫັນເພິ່ນໃສ່. ເປັນແບບໃດກໍ? ໂອ້ ເພິ່ນເອົາອອກໃຫ້ເພິ່ນໄວ້ໃສ່ໃຫ້ເນາະ. ລຳໂພງມັນນະ ເອງບໍ່ນະ ເອີ ກັນລຳໂພງຮະ ແມ່ນແຫຼະ ເພິ່ນຄືບໍ່ໃສ່ໃຫ້ ຈັ່ງວ່າ ລຳໂພງເຮົາມີ ແຕ່ເພິ່ນບໍ່ໃສ່ໃຫ້ ມັນບໍ່ໄດ້ຍິນບໍ່ສາໂທ ຍິນ ທາງນີ້ ມັນຫຼາຍ ທາງນີ້ຫາບໍ່ໄດ້ຍິນ ແມ່ນ ມັນຫຼາຍອັນເດ້ ອັນນີ້ ມັນກໍມີແທ້ລຳໂພງທາງນີ້ ແມ່ນມັນຕາຍບໍ່? ບໍ່ ເຮົາໄປປ່ຽນແລ້ວເພິ່ນບໍ່ໃສ່ໃຫ້ເລີຍໃດ໋ ເອີ ແຕ່ທີ່ເພິ່ນຊິໃສ່ໃຫ້ເດ້ ຮັລໂຫຼ ອັນນີ້ແມ່ນອັນຜູ້ຈັດການບໍ່? ເອີ ຝາກເງິນມາແດ່ ບໍ່ມີເງິນໃຊ້ແລ້ວ ເອີ ຫຼິ້ນບຸນຫຼິ້ນສິນນີ້ແຫຼະ ປີໃໝ່ກໍບໍ່ມີ ປີໃໝ່ນີ້ກໍບໍ່ມີ ພໍ່ສົ່ງແມ່ຍັງບໍ່ມີ ເຈົ້າ ບໍ່ຫຼາຍດອກ ກໍເອົາສ່ຳພໍຫຼິ້ນນີ້ແຫຼະ 2000 ຈັກອັນ 50,000 ໂດລາ 50,000 ໂດລາ ໂດຍ ແມ່ນ ເຈົ້າ ເອົາ ຢອກ ຢອກ ສະຫຼຸບໃຫ້ອ້າຍເມືອແປງໃຫ້ເນາະ ໂດຍ ໂອເຄ ດຽວຊິເມືອ ຖາມເບິ່ງ ນີ້ໆໆ ຖາມເບິ່ງລຳໂພງເລີຍບໍ່? ໂອ້ ແສບຕີນແຮງອີ່ຫຼີ ໂອ້ ຢຽບອັນນັ້ນພີ່ນ້ອງເອີຍ ນ້ຳ ຜູ້ພໍຈົນດຳ ປວດເລີຍໄດ໋ ເມືອມື້ແລງ ປວດຢູ່ນີ້ ມື້ແລງເມືອຫານອນມັນຕຶດໆ ບ້າຈົນດຳ ມີເບຕາດີນບໍ່ຢູ່ເຮືອນນະ? ຮະ? ເບຕາດີນ ຢຽບສອງບ່ອນຜູ້ໃດ ຢຽບບ່ອນດຽວ ຮະ? ຂີ້ຫູ ແມ່ນ ແຖວອັນນັ້ນ ແຍ່ຂີ້ຫູນີ້ໃສ່ ແມ່ນ ຕ້ວຍທີ່ບາດເດ້ ແລ້ວມັນກໍບໍ່ເຊົາອະ ເຊົາໄວ ສາເຫດໄດ້ບໍ່ມີຂີ້ຫູບໍ່? ຫາກໍໄປຮ້ານຫວຽດມາ ຊື້ຂີ້ຫູມາໃສ່ບາດນີ້ ລ້າງໃຫ້ດອກ ເອົາຂີ້ຫູຄົນອື່ນຂີ້ດຽດອີກແລ້ວເນາະ ບໍ່ແມ່ນຂອງເຮົາ ເຮັດແລ້ວ ເນາະ ເອີ ມັນລາຍແບບນີ້ເລີຍເນາະ ແມ່ນ ເປັນເສັ້ນນີ້ ຂ້ອຍໃຫ້ເບິ່ງຢູ່ ນີ້ ເປັນເສັ້ນນີ້ ເອົາ ຖືວ່າດຽວນ້ອງບັນຊາຊິເອົາໂທລະສັບມາແປງໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ ໄປຫາຕຽມເອົາເຄື່ອງໄປ ຄັນຊິເມືອບ້ານພ້ອມ ເອົາເບິດແລ້ວບໍ່? ດຽວຊິມາສົ່ງນ້ອງເພິ່ນ ພີ່ນ້ອງເອີຍ ນອນຜູ້ດຽວແລ້ວເຈົ້າມື້ແລງເນາະ ເພິ່ນໃຊ້ໜ່ວຍນີ້ຢູ່ ພີ່ນ້ອງເອີຍ ແຕ່ວ່າໜ່ວຍນີ້ຫາໂທໄດ້ເນາະ ໄດ້ ໂທທາງເບີແມ່ນບໍ່? ໂທທາງເບີ ເຟສກໍໄດ້ຢູ່ ແຕ່ວ່າເປັນເຟສອັນນັ້ນບໍ່? ໂດຍ ແມ່ນ ເອີ ອ່ະ ແຕ່ເຟສໃຫຍ່ນີ້ບໍ່ໄດ້ ໂອເຄ ໂອເຄ ເອົາ ມີຫຍັງດຽວຊິໂທຫາທາງເບີຊະ ໂທຕອນເຮົາ ຄະແນນວ່າລ້ານໜຶ່ງນີ້ປ່ຽນບໍ່? ບໍ່ ບໍ່ປ່ຽນ 200,000 ປ່ຽນ 250,000 ປ່ຽນ 500,000 ບໍ່ປ່ຽນ 500,000 ກໍບໍ່ປ່ຽນ 400,000 ນັ້ນ ສົມມຸດວ່າ ອັນ 400,000 ກັບ 100,000 ເດ້ 400,000 400,000 400,000 100,000 ປ່ຽນບໍ່? ໂທລະສັບນີ້ ບໍ່ 400,000 ກັບ 1,000 ກີບກໍບໍ່ປ່ຽນ 1,000 ບາດເນາະ ອ້າຍກໍເວົ້າກັບຄົນເນາະ ເອົາ ກົວລາວຊິນີ້ແຫຼະ ເຈັບຫົວເລີຍບັດນີ້ ກິນຫຼາຍໆນ້ຳ ມື້ລະລິດ ກິນເຊົ້າກິນຮອດ ໂທລະສັບນີ້ກະ ຄັນເຮົາແບັດ 2 ລິດລະເມີຍ ຄັນໂທກັບໄປໄດ້ເດ້ ເອົາ ນ້ຳຕຸກນ້ອຍກໍຕຸກໜຶ່ງ ນ້ຳຕົວນີ້ກໍຕຸກໜຶ່ງ ອ້າຍ ຄັນໂທກັບໄປໄດ້ເດ້ ຄັນບໍ່ໂທຕອນນັ້ນ ຍັງບໍ່ໂທມາຫາ ໂທກັບບໍ່ໄດ້ ມັນບໍ່ມີເງິນບໍ່? ແມ່ນ ເອີ ນ້ອຍເອີຍ ໂທກັບບໍ່ໄດ້ເດ້ ກໍໄດ້ວ່າມັນເປັນໄປຊັ້ນພີ່ນ້ອງ ບໍ່ມີເງິນ ຍອມໂຕແລ້ວ ພາຄົນລາວ ປາໂທ ຮະ ໂອ້ ສີດຳ ເອົາລະກົ້ນ ຈະເປັນຫຍັງ ຕ້ອງກົ້ນກັນນີ້ເນາະ ເຫັນວ່າກົ້ນກັນໃຫຍ່ກໍຢາກໄດ້ກົ້ນແນ່ເນາະ ເປັນແມ່ໄດ້ເຮີ້ຍ ເອົາເຄື່ອງໄວ້ກ່ອນ ປຶບ ເອີ ເອົາອັນນີ້ແຫຼະ ໂທລະສັບເຮົາບັດນີ້ ອຶບ ອຶບ ໂທລະສັບຈົນຮ້ອນພີ່ນ້ອງ ໂອ້ຍ ຢ່າມັນລະເບີດກໍເພາະປານນັ້ນ. ສາດບໍ່ນະ ເອີ ຜ້າກາງຍັງບໍ່ໄດ້ກາງເລີຍບໍ່? ຊື້ມາໃຫ້ມື້ນະ ຍັງ ບໍ່ໄດ້ໃຊ້ເລີຍ ບໍ່ມີຄົນຢູ່ຕິ? ແມ່ນລະ ເອີ ບັດເພິ່ນໄປເຮັດເຮືອນເຮັດຊານ ສົມມຸດວ່າໄດ້ເຮັດເຮືອນເຮັດຊານ ຈັ່ງເອົາອອກໄປກາງກໍໄດ້. ໂດຍ ລູກຊາຍບໍ່ໄດ້ມານອນນຳບໍ່ ມື້ແລງ? ຮະ? ສົມມຸດວ່າອ້າຍເຮັດເສຍເດ້ສານ້ອຍ ໂທລະສັບເຈົ້າ ກໍບໍ່ຮູ້ມາເດ້ ຮະ? ບໍ່ເສຍດອກ ເອົາ ຄັນສົມມຸດອ້າຍເຮັດເສຍເດ້ສາ ອ້າຍກໍໃຊ້ເຮົາ ໃຫ້ອ້າຍໃຊ້ ຢ່າເດ້ສາ ອ້າຍບໍ່ເຮັດເສຍດອກ ເຮັດໄດ້ ອ້າຍຍັງເຮັດເສຍ ຈັກແລ້ວ ມັນເວົ້າບໍ່ໄດ້ເດ້ໂຕນີ້ເນາະ ຂະໜາດເອື້ອຍເຈົ້າຍັງເຮັດກະເປົາເງິນເສຍ ເອົາເມືອໃສ່ຖົງ. ເອົ້າ ອັນນີ້ກໍໄວ້ໃນຖົງຄືກັນແຫຼະ ກະເປົາເງິນກະຍັງເສຍ. ເຂົາບໍ່ເອົາດອກ ເຂົາເບິ່ງໂທລະສັບເຮົາດູ. ໂທລະສັບບໍ່ໄດ້ເດ້. ໂທລະສັບເຮົາໜ່ວຍໂລ ເຂົາກໍເອົາ. ເວົ້າໃນກໍລະນີແບບນີ້ກ່ອນ ສົມມຸດວ່າມັນເສຍມາແລ້ວ ຕ້ອງໃຫ້ອ້າຍຊື້ໃສ່ອີກບໍ່? ແມ່ນເດ້. ອໍ ເຮົາເອົາລາຄາ 50,000 ບາດ. ໂອ້ ຄຸ້ມຢູ່ບໍ່ຊະ ເຮົາຫວັງດີນຳ ເອົາມາແປງໃຫ້ລ້າໆ ນ້ອງນຸ່ງລະບາດສູ້ລະເສຍມາເລີຍ ເຮົາຊື້ໃຫ້. ລາຄາ 50,000 ສະນັ້ນເຮົາກໍເອົາເງິນເຮົາເກັບເນາະ ຄ່າເມືອນີ້ 30 ເດີ ແລ້ວກໍໄປໂທລະສັບໄປແປງນີ້ເອົາ 100,000. ໄດ້ ໄດ້. ເອົາແທ້ໄດ້. ຖ້າໂທລະສັບມາເສຍ ເອົາໜ່ວຍ 50,000 ໄດ້ແຫຼະ. ເອີ ຄັນບໍ່ເອົາໄປແປງແລ້ວ ເອົາເມືອໄປໂລດເອງໂລດບັດນີ້ ປ່ຽນໃຈແລ້ວ ເອົາໄປເອງ ເອົາ ບໍ່ໄດ້ ເອົາໄປເອງ. ເອີ ບໍ່ມີເງິນ. ປ່ຽນໃຈແລ້ວ. ປ່ຽນໃຈແລ້ວບໍ່? ເອົາ ຢ່າງມັນເສຍເນາະ 50,000 ບາດ ເອົາເງິນໄປໃສ ຫາທັງປີຍັງບໍ່ໄດ້ປີ 50,000 ບາດ. ກໍຊິບໍ່ປານນັ້ນລະຫວາພີ່ນ້ອງເນາະ ຄັນເສຍມາອີ່ຫຼີນີ້ແພງອີກນີ້. ບໍ່ເສຍດອກ ໂທລະສັບເຮົາ. ເຈົ້າຊື້ເທົ່າໃດຕອນນະ? ເອີ ຂ້າງໜຶ່ງນີ້ໄດ້ຢູ່ນີ້ເນາະ. ບໍ່ໄດ້. ຂອງອ້າຍຫາເປັນແຕ່ກີ້ຫາແຕກເຄິ່ງໆແບບນີ້ ຕົວໜ່ວຍຕົວນີ້ຫາ ໂດຍ ເຄິ່ງໜຶ່ງ. ເຮົາຊື້ໂດນລະລ້ານ ຊື້ແຕ່ກີ້ຫາລ້ານໜຶ່ງບໍ່ນີ້? ແມ່ນລະ ລາຄາ ສົມມຸດວ່າມັນເສຍມາແລ້ວ ເອົາອັນ ລາຄາ 50,000. ເອີ ຊື້ລ້ານໜຶ່ງ ແປງຫາຫ້າເທື່ອແລ້ວ ເທື່ອລະ 400,000. ป๊อก ແພງກວ່າຮອດຄ່າໂທລະສັບພີ່ນ້ອງ. ຄັນລວມກັນຊື້ໃໝ່ໆນີ້ກໍໄດ້ ຊື້ຕັ້ງແຕ່ໄດ້ 2-3 ປີແລ້ວ. ແພງ ແພງຢູ່. ເຈົ້າ. ເອື້ອຍອັນບໍ່ ນີ້ໜ່ວຍທີສາມ. ແມ່ນນະ. ຫາກໃຊ້ 3-4 ປີພຸ້ນແຫຼະ ຈຶ່ງໄດ້ອັນນັ້ນ ມັນຕາຍຄາມື ຈຶ່ງໄດ້ປ່ຽນ. ໂດຍ. ໜ່ວຍທຳອິດກະເປຂາດ ແລ້ວກະແຕກທັງຫຼ່ຽມ ເປຂາດ ຕາຍເລີຍ. ໜ່ວຍທີສອງກະຄວາມຈຳເຕັມ ແລ້ວກະແມ່ກະຢາກປ່ຽນແດ່ ກະເລີຍຕັດສິນໃຈຊື້ໃໝ່. ອັນນີ້ກະໜ່ວຍທີສາມ ໜ່ວຍປັດຈຸບັນນີ້ກະໃຊ້ມັນຈົນຄຸ້ມເລີຍ. ໄປຊະພີ່ນ້ອງເອີຍເນາະ ມີແຕ່ວ່າສຳລັບຄລິບນີ້ກໍຊິຂໍລ່ຳລາແລ້ວພີ່ນ້ອງເນາະ. ໂດຍ. ດຽວຈຶ່ງວ່າກັນໃໝ່ເນາະ ມາຊົມນ້ອງນ້ອຍເພິ່ນກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ດຽວຈຶ່ງວ່າກັນນະພີ່ນ້ອງເນາະ. ມື້ອື່ນກໍບໍ່ໄດ້ມາຫານ້ອງນ້ອຍເດີ ແຈ້ງບອກ FC ເດີ. ໂດຍ. ໄປແລ້ວ ສະບາຍດີ.